ກ່ອນອື່ນຂ້ອຍກໍຊິຂໍອະນຸຍາດຖາມລູກຄ້າວ່າ ລູກຄ້າຢູ່ບ້ານໃດ? ຢູ່ບ້ານໜອງບົວແດງນີ້ແຫຼະ. ຢູ່ບ້ານໜອງບົວແດງເນາະ. ເຈົ້າ. ປົກກະຕິລູກຄ້າເຄີຍມາຕັດຜົມຢູ່ຮ້ານນີ້ບໍ່? ເຄີຍມາຕັດຜົມ? ບໍ່ເຄີຍ ແຕ່ໄປໄກໄປໄກມາຢູ່ ແລ້ວກໍເລີຍມາຕັດຄັ້ງແລກ. ອໍ ບໍ່ເຄີຍມາຕັດຈັກເທື່ອເນາະ. ແມ່ນ. ແລ້ວຫຼັງຈາກຕັດແລ້ວ ແລ້ວລູກຄ້າຮູ້ສຶກເປັນແນວໃດ ມັກບໍ່? ຮູ້ສຶກວ່າດີ. ດີມາກເນາະ. ແມ່ນລະ ແມ່ນລະ ຄືຊິມັກ. ເວົ້າຈາກໃຈເລີຍເດ້ ມັກຫຼືບໍ່ມັກ ບໍ່ມັກກໍບອກຕົງໆເລີຍ. ບໍ່ເປັນຫຍັງ. ມັກ ຈາກໃຈລະ ແມ່ນລະ ແມ່ນລະ. ໂອເຄເນາະ. ຄືຊິເຫັນຕະຫຼອດ ມາຕະຫຼອດລະ. ໂອເຄ ໂອເຄ. ກະລາຄາຕັດຜົມຢູ່ນີ້ນີ້ ຖ້າຈະປຽບທຽບຢູ່ຮ້ານອື່ນນີ້ ເປັນແນວໃດ ແພງບໍ່ ຫຼືໂອເຄ? ໂອ້ ວ່າທາງເທດສະບານເມືອງຮຸນນີ້ ຖືວ່າຢູ່ນີ້ຖືກແລ້ວ ຖືວ່າເຊົາ ປົກກະຕິອັນບ່ອນອື່ນນີ້ມັນແພງກວ່ານີ້. ອໍ ເອົາໄປຕັດນັ້ນລະ. ປົກກະຕິນີ້ບ່ອນອື່ນນີ້ລາຄາປະມານເທົ່າໃດ ລູກຄ້າເຄີຍໄປຕັດ ຕາມທີ່ເຄີຍໄປຕັດຜ່ານມາແມ່ນປະມານເທົ່າໃດ? ຢ່າງຕ່ຳກໍແມ່ນ 35. ໂອເຄ ບໍ່ໄດ້ແພງເນາະ. ຖືວ່າຄຸ້ມຄ່າ ເຫຼືອຄ່າຢູ່ນະ.